ພະວິນຍານບໍລິສຸດສາມາດສອນເຮົາ ນັບຕັ້ງແຕ່ເຮົາເປີດຕາ ແລະ ເຖິງແມ່ນວ່າເຮົານອນຫຼັບຢູ່, ພະວິນຍານບໍລິສຸດກໍຊົງຢູ່ນຳເຮົາ. ພະວິນຍານບໍລິສຸດຊົງມາສະຖິດຢູ່ນຳເຮົາ ເມື່ອເຮົາສາລະພາບວ່າພວກເຮົາເຊື່ອໃນພະເຢຊູຄຣິດ. ພະວິນຍານບໍລິສຸດສາມາດສະຖິດຢູ່ກັບເຮົາ ແລະ ຊົງນຳທາງເຮົາ. 10 ປີກ່ອນ, ຂ້ອຍໄດ້ຮັບການຜ່າຕັດເອົາມະເຮັງອອກ. ຕອນນັ້ນຂ້ອຍຢ້ານຫຼາຍ ແລະ ໜ້າອາຍ. ຂ້ອຍໄດ້ຮັບການຜ່າຕັດເພື່ອເອົາມະເຮັງອອກ, ແຕ່ພະວິນຍານບໍລິສຸດໄດ້ບອກຂ້ອຍ, ຂ້ອຍບໍ່ຈຳເປັນຕ້ອງຮັບການຮັກສາດ້ວຍຄີໂມ. ທ່ານໝໍຕ້ອງການໃຫ້ຂ້ອຍຮັບຄີໂມເພື່ອຮັກສາ, ແຕ່ພະວິນຍານບໍລິສຸດບອກຂ້ອຍບໍ່ຕ້ອງໃສ່ຄີໂມ. ສະນັ້ນທ່ານໝໍຈຶ່ງປຶກສາກັນໃນທີມແພດໝໍ ແລະ ລາວບໍ່ໄດ້ໃຫ້ຂ້ອຍຮັບການຮັກສາດ້ວຍຄີໂມ. ຫຼັງຈາກນັ້ນ 10 ປີ, ຂ້ອຍກໍສຸຂະພາບແຂງແຮງດີ, ດັ່ງທີ່ພະວິນຍານບໍລິສຸດກ່າວໄວ້. ເຈົ້າຢາກພົບພະວິນຍານບໍລິສຸດແບບນີ້ບໍ່? ຕ້ອນຮັບພະເຢຊູໃຫ້ເປັນພະຜູ້ໂຜດໃຫ້ພົ້ນ ແລະ ຮັບພະວິນຍານບໍລິສຸດເຂົ້າສູ່ຫົວໃຈ ແລະ ອະທິຖານ. ພະວິນຍານບໍລິສຸດຈະພົບກັບເຈົ້າ, ນຳພາເຈົ້າ ແລະ ສອນເຈົ້າ, ຈົນກວ່າເຈົ້າຈະໄປສູ່ຟ້າສະຫວັນ. ໂຢຮັນ ບົດທີ 14 ຂໍ້ທີ 25. ເຮົາບອກຖ້ອຍຄຳເຫຼົ່ານີ້ແກ່ເຈົ້າເມື່ອເຮົາຍັງຢູ່ກັບເຈົ້າ, ແຕ່ພະຜູ້ຊ່ວຍຄືພະວິນຍານບໍລິສຸດເຈົ້າ, ຜູ້ທີ່ພະບິດາເຈົ້າໃຊ້ມາໃນນາມຂອງເຮົາ.